ນີ້ທາງຂ້ອນຂ້າງວ່າຂີ້ລ້າຍເລີຍ ບໍ່ຄືເກົ່າລະ. ດຽວນີ້ຍາມຝົນແລ້ວມັນ ຮ້ານເອື້ອຍນ້ອຍນາເຈົ້າເກົ່າ ແຊບແຮງ. ພິລຶກຂະໜາດ. ຊີ້ແຫຼະ ຄັນວ່າວັດໄປທ່ຽວກັບແມ່ຈັນມາ ຢ້ານມັນຊິພາບຊິເປັນ. ໄປແລ້ວ ໂອ້ຍ ໄປແລ້ວ ມັນໄປແລ້ວ. ໂອ້ຍ ໄປ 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 ໄປ. ໄປກ່ອນເດີເນາະ. ສະບາຍດີເນາະທຸກຄົນເນາະ ສະບາຍດີຕອນສວຍ. ສະບາຍດີເດີ. ເອົາເທີສະບາຍດີໄວ້. ມື້ນີ້ເຮົາຊິໄດ້ອອກໄປວຽງເນາະທຸກຄົນ. ເຮີ້ຍ ແມ່ຕູ້ເອີ້ນ. ໄປແລ້ວ ໄປ ອອກປະຕູເດ້. ມື້ນີ້ນີ້ກະຊິໄດ້ເດີນທາງໄປວຽງຈັນນະທຸກຄົນເນາະ ໄປຂໍພໍ່ຈ່ອຍກ່ອນ ໄປແບບ ກະທັນຫັນ. ບໍ່ແມ່ນກະທັນຫັນ ໄປແບບບໍ່ມີແຜນເລີຍ ຢູ່ບໍ່ຢູ່ວ່າຊິໄປກະໄປຊື່ໆເດ້. ມື້ນີ້ນີ້ບໍ່ໄດ້ມີແຜນຫຍັງເລີຍ. ວັນອົວ ມື້ນີ້ກະວັນອົວ ທີ່ຈິງອົວມື້ນີ້ແມ່ນວັນອາທິດ ໄປມື້ນີ້ວັນຈັນ. ເອີ ກະແມ່ນຢູ່ ເຮົາໄປເຮັດເອກະສານ ໄປແຕ່ມື້ອັນນາລາຊະການນັ້ນ ຄັນໄປຊ້າດຽວມັນຊິເສຍເວລາເນາະ. ຢູ່ລາວ ໄປຊະ ຢູ່ລາວມັນເຮັດວຽກແບບພວກຂ້າລາຊະການມັນເຮັດຍາກ ທຸກຄົນ ມັນເສຍເວລາ. ບໍ່ແມ່ນດອກ ເຮົາກະຢູ່ນີ້ບໍ່ມີຫຍັງເຮັດເດ້. ອັນນີ້ເຮົາຈ້າງຊ່າງແລ້ວ ຂ້ອຍກະບໍ່ຮູ້ຊິເຮັດຫຍັງ. ເມືອກັນເດີ. ພໍ່ຈ່ອຍ ພໍ່ຈ່ອຍອັນນະ ຂຽວວ່ອງອອໂຕ້. ເອີ ດຽວແມ່ນັ້ນ ບາຍບາຍ ໄປກ່ອນເດີ ໄປຕູ້ຢູ່ເຮືອນຖ້າອອໂຕ້ເດີ ນອນເຕັ້ນລອຍຟ້າຖ້າເດີເນາະ. ອອໂຕ້ນະ ອອໂຕ້ບໍ່ມີແມ່ຕູ້ຢູ່ລະ ໄປ ນັ່ງ ນັ່ງດີໆ ນັ່ງດີໆ. ເຮົາບໍ່ເອົາສະວິງໄປຊ່ອນກຸ້ງດີກວ່າ. ພໍ ກິນແລ້ວກິນເມື່ອຍແລ້ວເວີຍ. ສອງເຮົາກະຫ້າວໆເນາະ. ເອີ ເມື່ອຍເດ້. ມື້ນີ້ນີ້ເຮົາກະຊິເດີນທາງໄປນະຄອນຫຼວງວຽງຈັນທຸກຄົນ ໄປແບບ ມື້ເຊົ້ານີ້ກະລົມກັນຢູ່ດີໆ ໂອ້ເນາະ ຊ່ວງນີ້ນີ້ບໍ່ມີຫຍັງເຮັດເວີຍ. ລົມນຳອູ່ວ່າເຮົາມີເວລາວ່າງໆ ເຮົາພາອອໂຕ້ໄປຂຶ້ນເຮັດພາສະປອດບໍ ໄປເຮັດສຳມະໂນຄົວບໍ ໄປແລ່ນເອກະສານບໍ ຫຍັງປະມານນີ້. ຄັນສົມມຸດວ່າເຮົານັ່ງເຮັດຮອດຍາມໄປແລ້ວ ສູ້ໄປກຸມເຮັດຢູ່ນະ ມັນເລີຍເສຍເວລາເນາະທຸກຄົນເນາະ. ມັນກະເລີຍວ່າ ຈັ່ງໃດກະຈັ່ງລະ ຕັ້ງໃຈໄປເຮັດມັນນີ້. ແຕ່ລະເທື່ອກະວ່າຊິເຮັດຫຼາຍເທື່ອແລ້ວ ແຕ່ກະໄປເຮັດວຽກນັ້ນໄປເຮັດວຽກນີ້ ສຸດທ້າຍກະຮອດຍາມກັບລະ ຄືວ່າຢາກກັບເນາະອູ່ເນາະ. ແມ່ນ ອັນນັ້ນແບບ ເຮົາກະຢາກແບບວ່າແມ່ກັບພໍ່ແຕ່ລະຄົນກະເຖົ້າແລ້ວຫັ້ນນະ ແລ້ວກະຢາກພາແມ່ຈັນໄປທ່ຽວແດ່ ເພາະວ່າແມ່ຈັນກະບໍ່ໄດ້ໄປສີ່ເດືອນ ແລ້ວກະດຽວໄປ ຊິໄປກ່ອນເປີດຮ້ານ ເຮັດຮ້ານແລ້ວ ແລ້ວຈັ່ງຄ່ອຍຊິໄປ ໄປແລ້ວກະບັດມາແລ້ວຈັ່ງຊິເອົາເຄື່ອງເຂົ້າຮ້ານ. ເຮົາຕ້ອງຄຳນຶງເດ້ວ່າຮອດຍາມນັ້ນເຮົາຊິມີເງິນບໍ່. ເອີ ແທ້ກໍ ຮອດຍາມນັ້ນແບບວ່າ ຮູ້ເລີຍ ຫາກວ່າເງິນເດືອນອອກໜຶ່ງຊີ້ນະ ຍັງເຫຼືອປະຕູ ອັນນະ ປະຕູມ້ວນທຸກຄົນ ຍັງບໍ່ທັນໄດ້ຊື້. ບໍ່ຕ້ອງຢ້ານນະ ຮອດຍາມນັ້ນ ຄັນຖ້າເຮົາຮອດເປີດຮ້ານແລ້ວເຮົາຍັງບໍ່ໄດ້ໄປ ເຮົາກໍເກັບເງິນໄວ້ ແລ້ວເຮົາຈັ່ງຄ່ອຍໄປອີກ ຊິເປັນເດີ. ຈຳເປັນແຫຼະ ຂໍສະປອນເຊີຈາກຕູ້ໜວດຈັກ 10,000 ວະ. ຢ່າເລີຍ ຕູ້ໜວດລາວກໍຍັງບໍ່ມີເຮືອນມີຊານເດ້. ຂໍສະປອນເຊີຈາກລຸງໜວດເນາະ ໂຕເນາະ ເອີ ໂຕກັບແມ່ຈັນພາໄປທ່ຽວເນາະ. ລາວຊິວ່າ ສູຊິພາໄປຍັງມາວຸ້ນກູ ລາວຊິວ່າຊີ້ນະ. ອ້າວ ເນື່ອງໃນໂອກາດດົນໆ ພາແມ່ຈັນໄປທ່ຽວຊີ້ນະ. ລາວກໍຢາກໄປ ລາວວ່າມີເວລາວ່າງ ລາວວ່າໄປແລ້ວຊິຖ່າຍຄລິບລາວເຕັມທີ່ ກໍຖ່າຍໂລດ ລາວວ່າ ແຕ່ວ່າອັນຈ່າຍທຸກຢ່າງໃຫ້ລາວ ລາວຖ່າຍຄລິບລາວ ອັນໃດກໍຖ່າຍ. ນັ້ນແຫຼະ ໄອ້ນີ້ເດ້ ໄອ້ນີ້ກໍຢາກໄປ ຢາກໄປ ໄປທ່ຽວພັດທະຍາ ແລ້ວສົ່ງເຂົ້າກຸ່ມ ລາວວ່າ ປ້າ ຢາກກິນເດ້ ຢາກກິນອາຫານທະເລ ລາວມັກອາຫານທະເລນະ. ເອີ ຢາກກິນສົດໆ ລາວວ່າລະ ອັນ ຂ້ອຍລະວ່າ ຄັນມາລະ ເຮີຕ້ອງຖ່າຍຄລິບ ບໍ່ຕ້ອງເວົ້ານຳຄລິບເດ້ ລາວວ່າ ເອີ ຄັນເປັນສະປອນເຊີ ເຮີຊິເຮີເວົ້າຫຼາຍສ່ຳໃດ ເພິ່ນວ່າເດ້. ຂ້ອຍຢາກໃຫ້ອ້າຍມາພາຂ້ອຍໄປຈີນຂ້ອຍ. ເນາະ. ເອີ ຂ້ອຍກໍຢາກໄປຄືກັນ ເພາະອ້າຍເວົ້າພາສາຈີນໄດ້ທຸກຄົນ. ໄປ ຊັ້ນເຮົາກໍໄດ້ ຮຽນພາສາຈີນບໍ່ເຮົາ? ມີແຕ່ຕອນນີ້ນີ້ກະ ບໍ່ຊິຟ້າວຮຽນພາສາຈີນເດ້ເນາະ ຫາເງິນກ່ອນນີ້. ອນນີ້ນີ້ເປັນຊ່ວງກຳລັງຫາເນາະ ແຕ່ວ່າໂຕຍມາຄິດກັບອູແລ້ວວ່າ ຄັນວ່າອັນນ່າ ເຮົາບໍ່ຊວນແມ່ຈັນໄປທ່ຽວນີ້ ຄືຊິຫາໂອກາດຍາກລະ ຄັນໄດ້ເປີດຮ້ານຫັ້ນນະ. ແມ່ນ. ຄັນໄດ້ເປີດຮ້ານນີ້ ຄືຊິຫາໂອກາດຍາກ ຍາກທີ່ສຸດທີ່ຈະໄດ້ໄປທ່ຽວ. ແມ່ນ. ກໍເລີຍວ່າ ລົມກັບອູວ່າ ຄັນວ່າແລ້ວຮ້ານນີ້ ບໍ່ເອົາເຄື່ອງເຂົ້າຮ້ານເທື່ອ ບໍ່ຊັ້ນຊິບໍ່ມີໂອກາດເລີຍ. ແມ່ນ. ບໍ່ເອົາຫຍັງເຂົ້າຮ້ານ ບໍ່ເອົາຫຍັງທີ່ມາເປັນພາລະເທື່ອ ຊ່ວງນີ້ນະ. ແລ້ວກໍບໍ່ໃຫ້ພໍ່ຈ້ອຍຂາຍ ເພາະວ່າ ອັນ ໃຫ້ພໍ່ຈ້ອຍໄປເຮັດອັນອື່ນຊະ ບໍ່ໃຫ້ລາວຂາຍ ເພາະວ່າຄັນຖ້າເອົາເຄື່ອງເຂົ້າຮ້ານຫຼາຍແລ້ວ ມັນຈະຫຼາຍເຄື່ອງເດ້ ບັດນີ້ນະ ມັນຫຼາຍອັນຫຼາຍແນວເດ້. ແມ່ນ. ສົມມຸດວ່ານະ ເຮົາເຮັດປະຕູຫຍັງແລ້ວ ເຮົາກໍເກັບເຄື່ອງຈາກຕູ້ໄປໄວ້ໃນຮ້ານ ແລ້ວເຮົາກໍລັອກມ້ຽນ. ແມ່ນ. ເຮົາລັອກມ້ຽນແລ້ວ ເຮົາຊິໄປໃສເຮົາກໍໄປບັດນັ້ນ. ແມ່ນ ເທື່ອພໍ່ມານອນເຝົ້າຄືເອົາ. ໂອ້ຍ ເຝົ້າກໍເຝົ້າ ບໍ່ເຝົ້າກໍຢ່າ ເຄື່ອງສຳອັນໜຶ່ງ ຊິມີຫຍັງເປັນຕາຢ້ານເສຍປານນັ້ນເນາະ. ກໍເລີຍແບບວ່າ ຄັນແລ້ວຮ້ານຫຍັງກໍຄືຊິບໍ່ໄດ້ເອົາເຄື່ອງເຂົ້າຮ້ານເທື່ອ ຄັນມີໂອກາດໄປທ່ຽວ ພາໄປທ່ຽວກ່ອນ. ກໍເລີຍວ່າມື້ນີ້ຕັດສິນໃຈໄປເຮັດພາສປອດເນາະທຸກຄົນ. ທັງໃຫ້ອໍໂຕ້ແດ່ ໂຕຍມີໂອກາດກໍໄປເຮັດໃຫ້ຂອງຕົວເອງພ້ອມເລີຍຊີ້ນະ ມັນຈຶ່ງບໍ່ເປັນການເສຍເວລາ ເພາະວ່າຂອງໂຕຍມັນໜ້າຊິເບິດລະ ອໍໂຕ້ກຽວຊິບັນທົມບໍ່ໄດ້ຫັ້ນ. ໄປທຸກຄົນ ດຽວເຮົາເດີນທາງນຳກັນເນາະ ໄປເບິ່ງນຳກັນວ່າເສັ້ນທາງປັດຈຸບັນນີ້ເປັນຈັ່ງໃດລະ. ບອກເລີຍວ່າລົດແດງແນ່ນອນ ສ່ວນຊິຮອດວຽງ. ແມ່ຈັນໄປແລ້ວກະຫາເວລາວ່າງໆ ມື້ໃດແມ່ສຸກກັບພໍ່ສົດວ່າງກະ ພວກເຮົາກໍຊິພະຍາຍາມເກັບເງິນ ແລ້ວກໍຊິພາເພິ່ນໄປທ່ຽວອີກ. ແມ່ນ. ແມ່ສຸກກໍຄືຊິໄປ ຢາກໄປທະເລຄືກັນແຫຼະເນາະ. ແມ່ສຸກກໍຢາກໄປ. ບໍ່ມີຜູ້ໃດ ຄົນລາວບໍ່ມີຜູ້ໃດຢາກບໍ່ໄປທະເລນະ. ຍາກຫຼາຍກໍພາກັນໄປພ້ອມກັນບາດດຽວແລ້ວ. ໂອ້ ຂຶ້ນລົດແນວດຽວວະ ໄຫວຢູ່ວະ. ເອົ້າ ທາງຫຼັງກໍສາມ ທາງໜ້າກໍສອງ ກໍພໍດີ ເນາະ. ໂອເຄເດ້ລະ ຈະໄປຄົນລະເທື່ອຄັກກ່ອນ. ໄປຄົນລະເທື່ອກໍຄັກໄປແນວໜຶ່ງ. ອ້າວ ອຸດສ່າເມື່ອກີ້ວ່າອໍໂຕ້ກຽມຫຼັບ ແປັບດຽວໜຶ່ງ ໜ້າໄປຊັ້ນ. ໂອ້ ໄປໆໆ ເຮົາເດີນທາງເນາະ. ເລີ່ມຂຶ້ນຄ້ອຍແລ້ວເດີ ກັບສູ່ນະຄອນຫຼວງວຽງຈັນເນາະທຸກຄົນເນາະ ນະຄອນຫຼວງວຽງຈັນ. ລຸຍໃຫ້ເຕັມທີ່. ໂຊກດີຂະໜາດເນາະ ມາຕັດສິນໃຈຊື້ລົດຄັນນີ້ເນາະ. ໂຊກດີທີ່ເຮົາ ຫຼືຊິຂ້ອຍ? ເຮົາເລີຍເນາະ. ເຮົາແບ້ຫຍັງນີ້ ແຕ່ກີ້ຢູ່ບໍ່ຈື່ວ່າຂ້ອຍຊວນເອົາກະບະ ແລ້ວເຈົ້າເວົ້າໃຫ້ຂ້ອຍຈັ່ງໃດ? ອ້າວ ກໍຕອນນັ້ນເນາະ ແລ້ວສຸດທ້າຍມັນກໍເອົານຳ ກໍແປວ່າເຮົາເລີຍເນາະ. ຂ້ອຍເວົ້າເດ້ ເຮີ້ຍ ບໍ່ເອົາເດ້ ໃສ່ຕົວໜຶ່ງບໍ່ໄດ້ລະ ອັນນີ້ເຮັດບໍ່ໄດ້ ເສບໄດ້ ຫຍັງຊິມີທອງກໍບໍ່ມີ. ຈີ້ຈົນແຮງເນາະ. ເຮັດຮ້ານກໍຮ້າຍບໍ່ຮ້າຍ ເຮັດຊື້ລົດກໍຮ້າຍບໍ່ຮ້າຍ ສຸດທ້າຍເອົານຳຂ້ອຍປຶບ. ຈີ້ຈົນເນາະ. ເຮົາສອງຄົນນີ້ກ່ອນຊິໄດ້ອັນເດີມານີ້ ອູ້ ເນາະ ທຸກຂະໜາດເນາະ. ທຸກຄົນກໍຊິຄືເຮົານີ້ບໍ່ເນາະ? ທຸກຫັ້ນແຫຼະ. ກ່ອນຊິໄດ້ລົດ ກ່ອນຊິໄດ້ອັນເດີມ ຄືວ່າ ກ່ອນຂ້ອຍຊິເຮັດຮ້ານໂດຍທີ່ບໍ່ໃຊ້ເງິນເຈົ້າຈັກກີບ ສູ່ຊິແລ້ວຊະບັດເນາະ. ຢາກຫົວເດ້. ໃຊ້ນຳກັນນີ້ລະ ເງິນຫາມາກໍເອົາໄວ້ນຳກັນນະອູເນາະ. ອູ້ຍ ຂີ້ດິ. ອັນໃດ? ທຸກມື້ນີ້ບັນຊີຍັງຄົນລະບັນຊີ ຕາຍ ເງິນເຈົ້າເງິນຂ້ອຍ. ເອົ້າ ກໍເງິນນຳກັນກໍຫຍັງວະ. ເອົ້າ ຊັ້ນເງິນຂ້ອຍຄົນດຽວກໍໄດ້ ຊັ້ນເຮັດຮ້ານນະ ບໍ່ມີເງິນເຈົ້າຈັກກີບ. ຊິເປັນເງິນນຳ ລົດຄັນນີ້ຂ້ອຍຈ່າຍໃຫ້ເຈົ້າ ຂ້ອຍຈ່າຍໃຫ້ເຈົ້າຂີ່ທຸກເດືອນໃດ໋. ຄັນໃດ? ຄັນນີ້ນີ້. ຄັນໃດຈ່າຍຂ້ອຍຂີ່ທຸກເດືອນ? ຄັນນີ້ນີ້. ປ່ຽນກັນບໍ່ລະ? ປ່ຽນລາຍຈ່າຍກັນບໍ່ລະ? ບໍ່. ອ່ະ ທຸກຄົນ ຂັບລົດກ່ອນ. ໂອ້ ດຽວນີ້ທາງຄ່ອນຂ້າງວ່າຂີ້ຮ້າຍເວີຍ ເນາະ ບໍ່ຄືເກົ່າລະ. ດຽວນີ້ຍາມຝົນແລ້ວມັນຄວບຄຸມບໍ່ໄດ້ຄືແຕ່ກ່ອນ ທາງມັນເພໄວ ບໍ່ມີລົດໜັກທ່ຽວ. ລົດອັນນີ້ໜັກແຮງນີ້ ບໍ່ແມ່ນເນາະ ຫົດນ້ຳ. ດຽວນີ້ທາງມັນລຸກຄຸກ ຄັກພິລຶກ. 5 ປີດຽວຊິເຮັດ ຕຶ້ມໆ ຈົນເຂົາເຈົ້າວ່າອັນນັ້ນລະກໍທຸກຄົນ ຊິມີທາງດ່ວນມາທາງນີ້ພີ້ກໍ. ແມ່ນ ທາງດ່ວນວຽງຈັນ. ປ້າ ຄັນວ່າ ຫົວພັນ ອອກຊາຍແດນຫວຽດນາມ. ຄັນວ່າທຸກຄົນຫັ້ນນະ ຄັນມີທາງດ່ວນນີ້ມີໃສກໍ ໂອ້ ຕັ້ງແຕ່ໃສກໍ ວຽງຈັນ ນະຄອນຫຼວງ ມາ ໄຊສົມບູນ ໄປ ຊຽງຂວາງ ຊຽງຂວາງ ຫົວພັນ ແລ້ວອອກດ່ານນ້ຳໂສຍ. ສະແດງວ່າມັນໃຜທີ່ມາເລືອກເສັ້ນນີ້ນີ້ ສຸດຍອດເລີຍ. ຄັນວ່າຊິມາທ່ຽວແບບ ສ່ວນຫຼາຍເຂົາເຈົ້າຕັ້ງໃຈໄປທ່ຽວຫົວພັນຊີ້ນະ ເຂົາເຈົ້າກໍຜ່ານນີ້ກ່ອນຊີ້ນະ. ໂອ້ ຂ້ອຍວ່າສຸດຍອດເລີຍ. ເຮົາແຮ່ງໄປງ່າຍ ເຮົາອັນນີ້ນະ. ເອີ ເຮົາແຮ່ງງ່າຍ. ຄັນຕຸກຊິມາຫາເຮົາຢູ່ຫົວພັນນີ້ກໍມາງ່າຍ ມາລ່ອງຊານກໍມາງ່າຍ. ເນາະ. ແຕ່ກໍບໍ່ແນ່ໃຈມັນຊິຕັດຜ່ານບ້ານແຖວລ່ອງຊານບໍ່ ຫຼືວ່າທາງໃດເນາະ. ໂອ້ ຄັນມັນຕັດ ມັນກໍຕ້ອງຕັດແຖວນີ້ເນາະ ໄປເນາະ ມັນເປັນທາງເດີມຢູ່ແລ້ວເນາະ. ຄັນໄປຫາດ່ານນ້ຳໂສຍຫວຽດນາມນີ້ ໂອ້ ຢ້ານຄົນຫວຽດນາມຫຼັ່ງເຂົ້າມາ. ເອີ ພິລຶກກໍ. ແມ່ນ. ຂະໜາດແຖວໆ ອັນນ່າ ທາງຫຼັກ 20 ທາງຫຍັງ ຄົນຫວຽດນາມເຕັມ ເອົາເນາະ. ແມ່ນ. ນີ້ກໍຄືຂັບລົດເລື້ອຍໆເນາະ. ດົນຢູ່ກໍທຸກຄົນອອກເສັ້ນທາງນີ້ ຮູ້ສຶກວ່າລຳຄານຊ້ຳ ສ່ວນຊິຮອດປາກທາງ. ກະເພາະເລີ່ມຂຶ້ນລະ ລືມບໍ່ຢາກກະເພາະມານຳເລີຍ ອຸດສ່າຊື້ລະ. ໂອ້ ເຫັນຫຍັງເລີຍ. ເລິກຂະໜາດເນາະ. ໂອ້ ໂອ້ ຊິແຊງໄດ້ເດ້ ນີ້ແຫຼະ ຍ້ອນຕົວນີ້ແຫຼະ ຫົນທາງເພນະ. ບໍ່ເຫັນທາງເລີຍດຽວນີ້. ໂອ້ ຄັນດັງເລີຍ. ອ້າ ບໍ່ເຫັນທາງເລີຍວ່າ ອັນຕະລາຍສຸດໆເລີຍນະນີ້. ຈອດກໍຈອດບໍ່ໄດ້ ທາງຫຼັງມາກໍບໍ່ເຫັນ. ຢູ່ໃນກ້ອງກໍເຫັນຢູ່ຫວາ? ເອີ. ເຫັນເງົາແວບໆ. ຫຼາຍຄັນເວີຍ. ໂອ້ 1 ກິໂລ ລົດອັນນີ້ ຈັກຄັນພຸ້ນນີ້. ເປັນຫຍັງດີ ເຂົາເຈົ້າປ່ອຍເຮົາໄປກ່ອນ. ໂອເຄ ແລ້ວຍັງເຫຼືອຢູ່ຂ້າງໜ້າອີກຄັນໜຶ່ງນີ້ ເພາະວ່າເຫັນຄວັນໄກໆຢູ່. ນີ້ຂີ່ລົດເຂົ້າມາຮອດເສັ້ນທາງທີ່ດີແລ້ວນະທຸກຄົນເນາະ ສະດວກ ໂອ້ ສະດວກ ສະດວກ ສະດວກ. ຕອນນີ້ນີ້ກະ 2 ໂມງເຄິ່ງແລ້ວທຸກຄົນເນາະ ບ່າຍ 2 ເຄິ່ງລະ ຍັງບໍ່ໄດ້ກິນເຂົ້າສວຍປານນີ້ ກໍເລີຍວ່າຊິໄປແວະກິນເຂົ້າຮ້ານເອື້ອຍນ້ອຍໜ້າໜ້ອຍໜຶ່ງ ແລ້ວຈຶ່ງຊິເດີນທາງຕໍ່ເນາະ. ຕອນນີ້ນີ້ກໍ 2 ໂມງເຄິ່ງ ກໍໜ້າຈະປະມານພຸ້ນແຫຼະທຸກຄົນ ປະມານ 3 ໂມງເຄິ່ງພຸ້ນແຫຼະຮອດນະ. ໂອ້ຍ ປະມານ 4 ໂມງແຫຼະຮອດ 4 ໂມງເຄິ່ງບໍ່ຜິດ ປະມານ 4 ໂມງເຄິ່ງ 5 ໂມງພຸ້ນແຫຼະຮອດນະ. ຂີ່ໄວແຫຼະກໍສຽວຊ່ວງນີ້ ຕຳຫຼວດຫັ້ນນະ ຈັບຂອງໄວຫຼາຍຂະໜາດ ເສຍເງິນບໍ່ແມ່ນນ້ອຍໆແຕ່ລະເທື່ອ. ໄປທຸກຄົນເນາະ ມີແຕ່ເດີນທາງໄປແລ້ວກະເຫັນຮ້ານເອື້ອຍນ້ອຍໜ້າ ແລ້ວກະຊິແວະກິນໜ້ອຍໜຶ່ງເນາະອູເນາະ. ເຈົ້າກໍຫິວແລ້ວຫວາ? ຫິວ. ຫິວຫຼາຍຫິວໜ້ອຍ? ຫິວຫຼາຍໆ. ໄປ ຄັນຫິວຫຼາຍໆແລ້ວກໍຈວດ. ກິນເຂົ້າແລ້ວເດີ. ໂອ້ ເປັນຕາແຊບເລີຍ ເຫັນແລ້ວຄືເປັນຕາຢາກຊີມເດີເຮີ້ຍ. ຄັກໆໆ ຂອງກັນກໍມາລະ ຫິວເຂົ້າລະ ຫິວໄດ້ຫິວວາຍອີ່ຫຼີ ກໍບໍ່ໄດ້ກິນເຂົ້າສວຍວັນນີ້. ນັ້ນ ແຊບປະໂຈ ອ່ະ ດີຫຼາຍ ດີຫຼາຍ. ຊັ້ນລະບໍ່? ສົດນ້ຳສົບ ໄປລະ ເສື້ອສີດຽວກັນອີກ. ຫິວແຮງອີ່ຫຼີຕອນນີ້ ມັນ 2 ໂມງເຄິ່ງແລ້ວ ຍັງບໍ່ໄດ້ກິນເຂົ້າ. ສົດນ້ຳຊຸບຖ້າ. ເປັນຈັ່ງໃດເຈົ້າ? ຫຶ? ມື້ວານກໍທັນໄດ້ຕົ້ມກິນຢູ່ຫວາ? ປຽກ. ຕົ້ມ. ບໍ່ຕົ້ມກິນມື້ວານ ບໍ່ມີໂອກາດໄດ້ຕົ້ມບໍ່ໄດ້ຫັ້ນ. ການຕັດສິນໃຈທີ່ແບບປຶບປັບປຶບປັບ ມາແບບງົງໆເລີຍ. ຢູ່ບໍ່ຢູ່ຊິມາກໍມາຊີ້ເນາະ ອູ້ເນາະ. ຄົນຂອງແທ້ເນາະ ຫົວໂຕເລີຍ. ດຽວນີ້ເພິ່ນເຮັດເຄື່ອງປຸງຄືໄທເລີຍ ບໍ່ໃສ່ຊອດ ບໍ່ໃສ່ຫຍັງເນາະ ໃສ່ເຄື່ອງຂອງໄທເລີຍ ມີແຕ່ເຄື່ອງປຸງທຳມະດາ. ແຕ່ວ່າທີ່ອັນນ່າ ທີ່ຕ້ອງມີກໍຄື ຕ່າງຈາກປະເທດໄທກໍຄືອັນນີ້ ສ່ວນໃຫຍ່ເນາະ ອັນນີ້ ແຈ່ວອັນນີ້ ແຕ່ວ່າຢູ່ລາວນີ້ສ່ວນຫຼາຍບໍ່ມີອັນນີ້ ແຕ່ວ່າດຽວນີ້ເຂົາເຈົ້າເລີ່ມອັນນ່າ ຂ້ອຍມັກຫາແຕ່ນ້ອຍໆ ເພິ່ນເລີຍມາ ຮະ? ບົງລະຄັກຊິຫວາ? ຢູ່ໄທເຂົາເຈົ້າກໍຊິມີນ້ຳປາໃຫ້ພ້ອມ ຢູ່ລາວກໍມີຄືກັນ ແຕ່ວ່າເຂົາເຈົ້າກໍໃສ່ນ້ຳປາແຫຼະ ນ້ຳປາແບບຄົນລາວມັກເນາະ ອູ້ເນາະ. ສ່ວນຫຼາຍຢູ່ໄທເຂົາເຈົ້າຊິແບບວ່າກິນໂຕມັນ ຫຍັງກໍໂຕໝຶກຫັ້ນນະເນາະ. ເອີ ກິນໂຕທີ່ພະລົດບໍ? ແມ່ນຢູ່. ໄຄຂະໜາດເຂົາເຈົ້າເອົາລູກໃຫ້ ໄດ້ກິນເຂົ້າແບບສະໃຈ. ເພິ່ນກິນ ຢາກກິນນຳ. ຕົວຢາກກິນນຳເລີຍວ່າ. ຂໍຕອນອັນໜຶ່ງແດ່ ດຽວຂ້ອຍຊິເອົາຕອນອັນນັ້ນໃຫ້. ຢາກກິນເຂົ້າແຮງລະ. ຢູ່ປາກທາງກໍບໍ່ຈອດເດ້ ຂີ່ລົດເຂົ້າມາກິນຢູ່ໃນພີ້. ຮ້ານເອື້ອຍນ້ອຍນາເຈົ້າເກົ່າ ແຊບແຮງ. ເຂົ້າກັນເດີ ສູ້ກັນດູ. ກະເພົາແບບເນັ້ນໆ ຄືກິນຢູ່ຝັ່ງນັ້ນເລີຍເນາະ ອູ້ເນາະ. ຢູ່ຝັ່ງນີ້ບໍ່ໄດ້ມີແບບນີ້ກໍ. ຄັບ ໂຕມັກອັນແບບເອົານ້ຳຊຸບຮວດໜ້ອຍໜຶ່ງ. ເລີ່ມ ໂອໂຕ້ເລີ່ມລະ. ເປັນໄປໄດ້ຮີບກິນດີກວ່າ. ແຕ່ຮູ້ສຶກວ່າມັກເອົານ້ຳຊຸບຮວດກັບເຂົ້າ ມັນກິນງ່າຍ. ມັກເລາະກໍ ອຸ້ມຍ່າງເຊົາໂລດ ມັນມັກເລາະ ຢູ່ມັນເກົ່າໂດນແລ້ວມັນໄຫ້. າລັນຕີຄວາມແຊບ. ມາຫຍັງອັນນີ້? ໂອ້ຍ ກິນເຂົ້າໜ້ອຍໜຶ່ງກໍບໍ່ໄດ້ເນາະ ໄຫ້ແລ້ວເນາະ. ມີແຮງເດ້. ເດີນຕໍ່ເນາະ ເນາະ. ໄປ ເດີນທາງຕໍ່ນະທຸກຄົນເນາະ. ຕອນນີ້ນີ້ກະກິນເຂົ້າອີ່ມແລ້ວທຸກຄົນ ໄດ້ເວລາເດີນທາງຕໍ່. ຕອນນີ້ 3 ໂມງ 00 ນາທີທຸກຄົນເນາະ. ໄປຮອດພຸ້ນໜ້າຈະປະມານ 4 ໂມງ 4 ໂມງເຄິ່ງນີ້ແຫຼະ ປະມານນັ້ນແຫຼະເນາະ. ຈາກນີ້ໄປວຽງ 75 ກິໂລ. ແມ່ນ 75 ກິໂລ ປະມານ 4 ໂມງເຄິ່ງນີ້ແຫຼະຮອດ. ໄປ ລຸຍຕໍ່ທຸກຄົນ. ແຕ່ວ່າຊ່ວງນີ້ຄ່ອຍໆຂີ່ໄປກ່ອນ ສຽວຫຼັງ. ຂ້າມຂົວບ້ານຮືນປາກໄງ. ກັນຫວຍກະເດ້ ເພິ່ນເວົ້າຖືກແລ້ວເພິ່ນກະຫວຍກະເດ້. ທາງນີ້ຊິອອກໄປປ່ອງສູ່ແມ່ນ້ຳໂຂງປະເທດໄທນະທຸກຄົນເນາະ ຢູ່ກົງກັນຂ້າມກັບພົນພິໄສເນາະ ໂອ້ເນາະ ແມ່ນບໍ່? ແມ່ນ. ຢູ່ກົງກັນຂ້າມກັບອຳເພີພົນພິໄສ ຈັງຫວັດໜອງຄາຍ. ອຳເພີພົນພິໄສນີ້ກໍມີຫຼາຍແນວເລີຍເນາະ ຜະລິດຕະພັນຫຼາຍໆຢ່າງເນາະ ໄດ້ຍິນຕະຫຼອດ. ໄປ ອຳເພີພົນພິໄສນີ້. ໄປອັນ ມີຟັງວິທະຍຸເດ້ ຢູ່ອັນ ໄປໄຮ່ໄປນາ. ແອມຮອດ 9 ໂມງເຄິ່ງ. ພົນພິໄສ ຈັງຫວັດໜອງ ຄາຍ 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 ຄາຍ. ອ້າວ ດຽວນີ້ລົດໄຟໄປຮອດ 9 ໂມງເຄິ່ງແລ້ວຫວາ? ໂອ້ ການຂົນສົ່ງບ້ານເຮົາ ສຸດຍອດເລີຍເນາະ. ຄົນມັນອັນນ່າ ມັນເດີນ ພິລຶກຂະໜາດ ຄົນເດີນທາງຫຼາຍ. ດຽວນີ້ລົດໄຟນີ້ມາແຕ່ຫຼວງພະບາງນີ້ຮອດອັນນ່າ ຮອດ 9 ໂມງ ເຈັດ ແປດ ເກົ້າ 3 ທຸ່ມເຄິ່ງກໍມີທຸກຄົນ ກາງຄືນເລີຍ. ມັນມີຫຼາຍຖ້ຽວນະທຸກຄົນ ມື້ໜຶ່ງມີບັກຫຼາຍຖ້ຽວ ລົດໄຟໄປມາໄປມາ ເສັ້ນທາງບໍ່ໄດ້ໄກ ເສັ້ນທາງລະດັບ 500 600 ກິໂລ. ໃຊ້ເວລາ 2 ຊົ່ວໂມງ. ໃຊ້ເວລາແຄ່ 2 ຊົ່ວໂມງ. ໂຫດຈັດເນາະ. 2 ຊົ່ວໂມງ ສອງເລີຍເນາະ. ຄັນໄຟ ໂຕຄວາມເລັວສູງ ໂຕທຳມະດາກໍ 4 ຊົ່ວໂມງເນາະ. 3 ຊົ່ວໂມງ 4 ຊົ່ວໂມງ. ເຮົາເຄີຍຂີ່ເທື່ອໜຶ່ງບໍ່ຮອດ 2 ຊົ່ວໂມງ ຈະຈື່. ແມ່ນ ມັນກໍໄວ ຄວາມເລັວ. ໂອ້ ຈວດຈາດ ຈວດຈາດເລີຍ. ໄວມາຈົນຈິ້ວ ຈິ້ວ ຈິ້ວ ຈົນເລີຍ ຫຼຽວໄປຈົນ ແຕ່ກໍຊາໃຈເນາະ ຮອດໄວເນາະ. ແບ 3 ໂມງ 55 ລະ ຕອນນີ້ແຊງລົດຄັນນີ້ສອງເທື່ອລະ. ເບິ່ງເຂົາເຈົ້າຂຽນໃສ່ ຟ້າວຄືບໍ່ມາແຕ່ມື້ວານນີ້ພຸ້ນ. 3 ໂມງ 55 ລະ ໃກ້ຊິຮອດວຽງແລ້ວທຸກຄົນເນາະ. ໂດຍ. ເຂົ້າເຂດນະຄອນຫຼວງແລ້ວຕອນນີ້. ມີ FC ຜູ້ໃດແນະນຳນ້ອງອູ້ກັບໂຕ້ຍແດ່ ໄປທ່ຽວຈັນທະບູລີນີ້ ໄປທ່ຽວແຖວໃດ? ທ່ຽວແບບໄປທ່ຽວອັນທະເລນະ ໄປທ່ຽວແຖວໃດທຸກຄົນ ຂອງຈັນທະບູລີ? ຂ້ອຍເບິ່ງຈາກສະພາບແລ້ວຊິທ່ຽວທ່າໃດເນາະ ເບິ່ງໃຫ້ ຝົນ ທ່ຽວໜ້າຝົນ. ທ່ຽວໜ້າຝົນ ຝົນກໍຝົນພິລຶກ. ໜອງຄາຍເດ້ອັນເຮີ້ຍ. ຄັນເຮົາໄປ ເຮົາເອົາເຕັນໃຫຍ່ເຮົາໄປລຳ ພາແມ່ຈັນໄປກາງເຕັນນອນຢູ່ອຸທະຍານນີ້. ໂອ້ ກາງເຕັນນອນອຸທະຍານອັນເດີ ຢູ່ອຸທະຍານມັນມີອັນເຮືອນພັກ ຄືນລະ 1000 ບາດໜຶ່ງ. ໂອ້ ຄືນລະ 1000 ບາດໜຶ່ງວ່າຊັ້ນເດ ຕາໜ່າຍເນາະ ຄືນລະ 1000 ບາດໜຶ່ງ. ຕາຍ ຫົກເຈັດແສນ ຂ້ອຍທ່ຽວໄປທ່ຽວມາໄດ້ເອົາແທ້ເອົາວ່າ. ຄືນ 1000 ບາດ ເຈົ້າຢ່າລືມວ່າ ຢູ່ໃນຫັ້ນມັນຄົບທຸກຢ່າງ ທັງຫ້ອງນ້ຳ ທັງບ່ອນຢູ່ບ່ອນນອນ ບັກຫຼາຍໆຫ້ອງ. ເຂົ້າໃຈໂຕຢູ່ ເຮົາກໍຢາກໄດ້ຟີລພາແມ່ຈັນໄປກາງເຕັນ ເຕັນໃຫຍ່ເຮົາມັນນອນໄດ້ເບິດ. ໂອ້ຍ ແມ່ຂ້ອຍກາງເຕັນເນາະ ມັນບໍ່ແມ່ນເຮົາ. ໂອ້ຍ ເຈົ້າເຊື່ອຂ້ອຍນີ້ນະ ເຮົານີ້ເດຊະນະ. ໂຕເຮົາກໍນອນນຳກັນ. ເອົາໂຕຊິນອນເຕັນເນາະໂຕ. ກໍຊິເປັນຫຍັງ ແຄມປິງເນາະ ຊິໄປຢູ່ສະບາຍແທ້ເອົາວ່າ. ເຮົາກໍມີຜ້າຫົ່ມມີໝອນ. ຊາດແມ່ເວີຍ. ໂອ້ ເຮົາກໍບໍ່ໄດ້ນອນທຸກຄືນ ເຮົາກໍນອນດ້ຳຄືນໜຶ່ງ ບໍ່ເກີນສອງຄືນດອກ. ມີໂອກາດກໍຢາກແບບວ່າ ພາໄປຟີລແບບກາງເຕັນນອນຊີ້ນະ. ມັນບໍ່ແມ່ນວ່າບ້ານພັກນອນໃສກໍໄດ້ ແຕ່ອຸທະຍານທຸກບ່ອນມັນກໍບໍ່ໄດ້ມີບ້ານພັກສະເໝີໄປເດ້ໂອ້. ເຫັນແຕ່ຕາກສິນຫັ້ນແຫຼະ ມີ. ໂອ້ ມອງອັນໄອ້ແນ່ພາເຂົາໄປບັກຫຼາຍບ່ອນກໍມີ. ດຽວມີມອງ ໄດ້ນອນຈັກບ່ອນລະ? ເອົາ ໄປນຳໄອ້ແນ່. ເອົາແຕ່ຟີລອັນນະ ບັນຍາກາດ. ລົດຕິດຍາວເລີຍຕອນນີ້ທຸກຄົນ ຕິດແທ້ຕິດວ່າ ບໍ່ຍາວ. ໂດຍ. ມ່ອງເດີວະ ທີ່ເຮົາ ທຸກຄົນ ນ້ອງອູບໍ່ຈື່ນະ. ຈື່ຫຍັງ? ອີ່ຫຍັງວະ ມ່ອງໃດວະ ທີ່ພີ່ແອນເນ່ພາອູກັບຕຸ້ຍໄປ ແລ້ວມັນເປັນເຮືອນພັກຂອງ ບໍ່ມີດອກ ຂ້ອຍບໍ່ໄດ້ໄປນຳເຈົ້າດອກ. ໃນຫຼວງລັດຊະການທີ 9 ນະ. ຂ້ອຍບໍ່ໄດ້ໄປນຳເຈົ້າດອກ. ມີ ດຽວຂ້ອຍເສີດກ່ອນ. ເສີດເບິ່ງໂລດ ຂ້ອຍບໍ່ໄດ້ໄປດອກ. ຈັກໃສ່ຊື່ຄລິບເປັນຈັ່ງໃດ ສາວລາວ ບ່າວລາວ ສັກຢ່າງ. ຂ້ອຍໝັ້ນໃຈວ່າຂ້ອຍບໍ່ໄດ້ໄປນຳເຈົ້າ ຂ້ອຍບໍ່ຮູ້ເລື່ອງອັນນີ້. ຂ້ອຍໝັ້ນໃຈວ່າມີ. ເພາະວ່າມັນບໍ່ມີຟີລຂຶ້ນມາໃນຫົວຂ້ອຍເລີຍ. ບໍ່ໄດ້ມີແບບ ຈະເວົ້າມາລະ ຢ່າງຂີ້ໄລ່ກໍ ຄືວ່າເຄີຍໄປແດ່ຊີ້ນະ. ຕາມທີ່ຂ້ອຍຈື່ແມ່ນຂ້ອຍໄປນຳເອື້ອຍວັນ. ເຈົ້າໄປນຳຂ້ອຍນະ. ຂ້ອຍໄປນຳເອື້ອຍວັນ. ຂ້ອຍໄປນຳເອື້ອຍວັນລະ ເຈົ້າໄປຈັ່ງໃດ ໄປເບິ່ງຈັ່ງໃດ ເອົາ ມັນມີຫຍັງແດ່? ມັນມີເຮືອນພັກຂອງ ເຮືອນຂອງໃນຫຼວງລັດຊະການທີ 9 ຫັ້ນ ແລ້ວມັນກໍມີແປງຜັກ ມີສວນຜັກ ມີຫຍັງວະ ມີຕົ້ນຢາງພາລາທີ່ເຂົາເຈົ້າປູກ ແລ້ວເຂົາເຈົ້າແບບໃສ່ອັນນັ້ນດູດເອົາຫັ້ນນະ. ຂີ່ລົດກອບເລາະແມ່ນບໍ່? ເອີ. ໄປນຳເອື້ອຍວັນ. ໄປນຳພີ່ແອນເນ່. ໄປນຳເອື້ອຍວັນ ຂີ່ລົດກອບເລາະ ອັນນັ້ນຂ້ອຍເຄີຍໄປ ແລ້ວກໍມີລົດຈິບລົງນຳແມ່ນບໍ່? ແມ່ນ. ແນ່ ໄປນຳເອື້ອຍວັນ. ໄປນຳພີ່ແອນເນ່ນະ. ເອື້ອຍວັນ ເອື້ອຍວັນ ໄປນຳເອື້ອຍວັນ. ສາວລາວ ເລື່ອງກະເສດ. ສາວລາວທ່ຽວທົ່ວໄທ. ຊິຮອດເຮືອນແລ້ວທຸກຄົນ ແຕ່ວ່າມັນລົດຕິດພິລຶກ ທາງກໍບໍ່ດີແນ່ ຟ້າກໍມືດຄຶ້ມແລ້ວ ເຂົ້າມາລະ ກຽມຝົນຕົກລະ. ນີ້ທຸກຄົນ ຕອນນີ້ນີ້ຄືມາຮອດຫຼັກ 21 ລຽບຮ້ອຍແລ້ວນະທຸກຄົນ. ກຽມໄປ ຊິຮອດວຽງລະ ແຕ່ວ່າເບິ່ງເສັ້ນທາງ ໂອ້ໂທ້ ໂທ້ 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 ສະບະຣຶມ ສະບະຣຶມ ຕຶມ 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 ໂອ້ໂທ້ ສຸດຍອດ ວາຍ ຈັກດັບ. ຕອນນີ້ 4 ໂມງ 16 ນາທີທຸກຄົນເນາະ ມາຮອດຫຼັກ 15 ເນາະ. ໂອ້ ອຸບັດຕິເຫດ ໂອ້ ຫາກໍເຈີບໍ່ຈັກນີ້. ລົດນິກສັນອີກ ມາວຽງລະເຈີລົດເວີຍ. ຕອນນີ້ນີ້ກໍມາຮອດພີ້ແລ້ວທຸກຄົນ. ເມື່ອກີ້ເຈີອຸບັດຕິເຫດ ເລີຍປິດກ້ອງກ່ອນ ເພື່ອແບບວ່າຕ້ອງໄດ້ລະວັງແດ່ເນາະ. ອັນນີ້ກໍມາຮອດແລ້ວກໍຍັງຫຼັບຢູ່. ໂອ້ ຈັກຊິຫຼັບເຮັດຫຍັງ ທັງສອງແອ່ງເລີຍ. ຝົນຕົກ. ພໍແຕ່ມາຮອດວົງວຽນດອນ ຕອນນີ້ຄືຝົນຕົກຄ່ອນຂ້າງວ່າເລີ່ມໜາເນາະທຸກຄົນເນາະ. ແຕ່ວ່າຄັນຝົນຕົກຫຼາຍໆນີ້ແມ່ນນ້ຳຖ້ວມບໍ່ແຖວນີ້? ບໍ່ແມ່ນນ້ຳຖ້ວມ ນ້ຳມັນອັ່ງລະບາຍບໍ່ທັນເນາະ ເປັນສ່ວນໃຫຍ່ວ່າຊັ້ນຊະ. ແຕ່ວ່າຄັນວ່າບັດກັບນີ້ ໂຕໄປຊິຊື້ເຫຍື່ອປາພ້ອມເລີຍ. ດຽວຊິຈົດລາຍການກ່ອນທຸກຄົນ ມາວຽງຮອບນີ້ນີ້ ສິ່ງທີ່ຕ້ອງເຮັດນີ້ມີຫຍັງແດ່? ດຽວຊິຈົດເປັນລິດເປັນລິດໄວ້ກ່ອນ ບໍ່ຊັ້ນລືມແທ້. ທັນຈົດຫຍັງກໍຈົດໃສ່ ຄິດອອກຫຍັງກໍຈົດມ້ຽນ ຄິດອອກຫຍັງກໍຈົດມ້ຽນ. ມັກແບບວ່າ ບັດຊິເມືອມາລະລືມຊີ້ນະ. ແຕ່ນີ້ນີ້ຢາກຫາໝ່ອງທີ່ແບບວ່າ ເຂົາເຈົ້າແບບສ້ອມແປງຈັກນີ້ກ່ອນ ສ້ອມແປງໄດ. ຄັນວ່າບໍ່ຮູ້ບ່ອນແປງ ກໍຊິໄປຝາກເຂົາເຈົ້າແປງໄວ້ເລີຍ ມັນບໍ່ເສຍເວລາ. ໂອ້ ຝົນຕົກເມັດໃຫຍ່ຂະໜາດ. ໂອ້ໂຫ ຊິແປງໝົດເງິນເທົ່າໃດນີ້? ປິດເລີຍ ພິລຶກຂະໜາດ. ຊີ້ແຫຼະ ຄັນວ່າວັດໄປທ່ຽວກັບແມ່ຈັນມາ ຢ້ານມັນຊິພາບຊິເປັນຊີ້ແຫຼະ. ຝົນຕົກແຮງໆຕອນນີ້ ໜັກໜ່ວງເລີຍນະ. ຊິຮອດບ້ານ. ບໍ່ໄດ້ເຫັນບັນຍາກາດຝົນຕົກໜັກໃນເມືອງແນວນີ້ດົນລະ. ເວົ້າບໍ່ໄດ້ທຸກຄົນ ຝົນຕົກແຮງບາດນີ້ອາດຈະນ້ຳຖ້ວມໄດ້ເລີຍ. ເປັນຈັ່ງໃດ ຝາກທຸກຄົນຕິດຕາມເດີທຸກຄົນເດີ ວ່າຊີວິດເຮົາຢູ່ໃສ. ຕອນນີ້ນີ້ກໍມາຮອດບ້ານດອນໜູນ ເປັນບ້ານຂອງໂຕຍແລ້ວທຸກຄົນເນາະ. ມາຮອດດ້ວຍຄວາມສະຫວັດດີພາບເນາະ ປອດໄພດີທຸກຄົນ. ເປັນຈັ່ງໃດ ຝາກທຸກຄົນຕິດຕາມເດີທຸກຄົນເດີ ວ່າເຮົາຊິເຮັດຈັ່ງໃດຢູ່ໃນເມືອງອັນນີ້. ໂອ້ ມາໃນເມືອງກໍໄດ້ອຸກອັ່ງຕະຫຼອດ ເພາະວ່າມັນມີແຕ່ແນວໃຊ້ແນວຈ່າຍ ແລ້ວກະມັນກະບໍ່ມີຫຍັງຄິດເປັນຕາຖ່າຍນຳເນາະທຸກຄົນເນາະ. ມີ ມີແຕ່ບ່ອນຖ່າຍເດີມໆ ວ່າຊັ້ນຊະ ຢູ່ໃນເມືອງນີ້ ມັນບໍ່ຄືຢູ່ບ້ານນອກເນາະ. ເບິ່ງນ້ຳໄຫຼລົງຄະໆໆເລີຍ ແຮງ ຢ້ານແນ່ນອນມື້ນີ້. ຖ້າວ່າຝົນຕົກແລ້ວໃໝ່ໆ ຂີ່ລົດເລາະເບິ່ງ ບາງທີນ້ຳຖ້ວມແນ່ນອນ. ເບິ່ງນີ້ ໄວ້ເຈີກັນຄລິບໜ້າເດີທຸກຄົນເດີ. ຮອດໄຟແດງລ້ຽວຂວາແລ້ວກໍຮອດບ້ານຕາຍົຍລະ. ບາຍບາຍທຸກຄົນເນາະ ຮອດໄຟແດງດອນນູນລະເດີ. ບາຍບາຍ ແມ່ໂຕະ ໂຊກອີກ.